ວັນທີ 1 ສິງຫາ 2026 ນີ້, ສະຫາຍ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ພ້ອມດ້ວຍຄະນະ ແລະ ຄະນະນຳແຂວງຫຼວງນ້ຳທາ ໄດ້ສືບຕໍ່ເຄື່ອນໄຫວຢ້ຽມຢາມຢູ່ທີ່ຕາແສງ ທົ່ງອົ້ມ ແຂວງຫຼວງນ້ຳທາ. ການລົງເຄື່ອນໄຫວຢ້ຽມຢາມໃນຄັ້ງນີ້ ໄດ້ຮັບຟັງການລາຍງານການເຄື່ອນໄຫວເຮັດວຽກຂອງຕາແສງທົ່ງອົ້ມ ເມືອງ ແລະ ແຂວງຫຼວງນ້ຳທາ ຈາກສະຫາຍ ຄຳອິນ ອຸໄທທານີ ເລຂາຄະນະພັກຮາກຖານ, ປະທານຄະນະກຳມະການປົກຄອງຕາແສງທົ່ງອົ້ມ ໃຫ້ຮູ້ວ່າ ຕາແສງທົ່ງອົ້ມໄດ້ຮັບການສ້າງຕັ້ງຂຶ້ນໃນທ້າຍປີ 2025 ຕັ້ງຢູ່ຈຸດໃຈກາງຂອງເມືອງ, ປະກອບມີ 28 ບ້ານຂຶ້ນກັບ, ມີພົນລະເມືອງທັງໝົດ 26,725 ຄົນ, ຍິງ 13,462 ຄົນ. ພ້ອມດຽວກັນນັ້ນ ຍັງມີຈຳນວນ 6,208 ຄອບຄົວ, ມີ 5,045 ຫຼັງຄາເຮືອນ, ມີຄະນະພັກຕາແສງຫ້າສະຫາຍ, ຍິງໜຶ່ງສະຫາຍ, ມີໜ່ວຍພັກບ້ານຈຳນວນ 27 ໜ່ວຍ, ມີສະມາຊິກພັກ 961 ສະຫາຍ, ຍິງ 104 ສະຫາຍ. ພາຍຫຼັງທີ່ໄດ້ມີການຮັບຟັງການລາຍງານແລ້ວ, ສະຫາຍ ວັນໄຊ ພອງສະຫວັນ ໄດ້ມີຄຳເຫັນໂອ້ລົມຕໍ່ຄະນະນຳຕາແສງວ່າ ເມືອງຕ້ອງເຮັດໜ້າທີ່ໃນການຊຸກຍູ້, ຊີ້ນຳ, ຕິດຕາມ, ກວດກາການຈັດຕັ້ງປະຕິບັດບັນດາມະຕິຄຳສັ່ງ, ແນວທາງນະໂຍບາຍຂອງເມືອງ ໃນວຽກງານຂອງພັກ, ວຽກງານບໍລິຫານລັດຂັ້ນຕາແສງ ແມ່ນໃຫ້ແບ່ງຂັ້ນຄຸ້ມຄອງກັບເມືອງໃຫ້ຈະແຈ້ງ. ພ້ອມນັ້ນຍັງໄດ້ມອບເງິນຈຳນວນ 20 ລ້ານກີບ ໃຫ້ແກ່ອົງການປົກຄອງຕາແສງທົ່ງອົ້ມ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຂອງຕົນ. ຈາກນັ້ນກໍໄດ້ມີການເຄື່ອນໄຫວຢ້ຽມຢາມວິສາຫະກິດຈິງຊິວອຸດສາຫະກຳ ຜະລິດໄກ່ພັນ ໄຂ່ໄກ່ພັນສ່ວນບຸກຄົນ ຢູ່ທີ່ບ້ານນາລື ເມືອງຫຼວງນ້ຳທາ. ບໍລິສັດດັ່ງກ່າວນີ້ເລີ່ມມີການກໍ່ສ້າງໃນປີ 2012 ມີເປົ້າໝາຍໃນການຜະລິດ ແລະ ການສະໜອງໄຂ່ໄກ່ທີ່ມີຄຸນນະພາບ, ສົດ, ໃໝ່ ແລະ ປອດໄພ ໃຫ້ແກ່ຕະຫຼາດພາຍໃນແຂວງ ແລະ ໃນປີ 2026 ສາມາດສະໜອງໄຂ່ໄກ່ທີ່ມີຄຸນນະພາບດີໃຫ້ແກ່ສັງຄົມບໍລິໂພກບໍ່ຕ່ຳກວ່າ 21 ລ້ານໜ່ວຍຕໍ່ປີ. ນອກຈາກນີ້ຍັງໄດ້ລົງຕິດຕາມຊຸກຍູ້ຄວາມຄືບໜ້າຂອງໂຄງການກໍ່ສ້າງເສັ້ນທາງສາມແຍກບ້ານໃໝ່ ເມືອງຫຼວງນ້ຳທາ ຫາເມືອງນາແລຕື່ມອີກ.